ຄລິບນີ້ເນາະ ຊິເປັນການແນະນຳເນາະ ວິທີການຊື້ເນາະ ຫຼຽນໃນ Binance ແລະກະລວມທັງວິທີການເນາະ ຂາຍ. ໂອເຄ ປັດຈຸບັນຢູ່ໃນໜ້າຂອງເວັບ Binance ຢູ່ເນາະ. ວິທີການຊື້ຫຼຽນເຂົ້າໄປ ໃຫ້ເຂົ້າໄປທີ່ Buy Crypto ເນາະ ໄປທີ່ Buy Crypto. ປຶບ ຫຼັງຈາກນັ້ນເນາະ ເພີ່ມເນາະ ຈຳນວນເງິນທີ່ເຮົາຊິໃສ່ ທີ່ເຮົາຈະຊື້ເນາະ ຈຳນວນເງິນທີ່ເຮົາຈະຊື້ ຕົວຢ່າງຊື້ເຂົ້າໄປ 100 ໂດລາເນາະ. ເຮົາຈະເຫັນວ່າຕົວຂອງຫຼຽນທີ່ເຮົາຊິໄດ້ USDT ທີ່ເຮົາຊິໄດ້ກໍຄື 94 ເນາະ USDT ເນື່ອງຈາກວ່າມັນອາດຈະມີການຕັດເນາະ ຄອມມິດຊັນ ແລ້ວກໍຟີຕ່າງໆເນາະ. ເຊິ່ງວິທີການແອັດກາດເນາະ ວິທີການແອັດກາດ ເຮົາຈະຊຳລະຜ່ານໄດ້ສະເພາະແຕ່ Visa ກັບ Mastercard ເທົ່ານັ້ນເນາະ. ແລ້ວເຮົາກໍກົດໄປທີ່ Add Card Add New Card ເນາະ. ຫຼັງຈາກນັ້ນກໍໃຫ້ເຮົາທຳການເນາະ ພິມເລກຂອງຕົວບັດເຂົ້າໄປເນາະ. ຫຼັງຈາກກອກຂໍ້ມູນເລື່ອງຂອງບັດອີ່ຫຍັງຮຽບຮ້ອຍແລ້ວເນາະ ກໍທຳການກົດຄອນເຟີມໄປ. ມາຮອດໜ້ານີ້ ມັນຈະໃຫ້ເຮົາທຳການຢືນຢັນເນາະ ວ່າເຮົາຈະຊື້ຫຼຽນ USDT ນີ້ເນາະ ຫຼືບໍ່ ກໍກົດຄອນເຟີມໄປເນາະ. ຫຼັງຈາກນັ້ນເຮົາກໍຈະສາມາດເຕີມເນາະ ຕົວຂອງ ຫຼືວ່າຊື້ຕົວຂອງຫຼຽນນີ້ສຳເລັດຮຽບຮ້ອຍແລ້ວເນາະ. ປຶບ ເນາະ ໃນກໍລະນີທີ່ເຮົາຕ້ອງການຢາກຈະເນາະ ຊື້ຫຼຽນເພີ່ມເນາະ ມັນຈະມີບັດມາສເຕີຢູ່ນີ້ເນາະ ບັດ ເຊິ່ງຈະເປັນບັດທີ່ເຮົາເຄີຍໃຊ້ໄວ້ແລ້ວເນາະ. ວິທີທີ່ເຮົາຈະປ່ຽນບັດເນາະ ວິທີທີ່ເຮົາຈະປ່ຽນບັດ ກໍໃຫ້ເຮົາມາທີ່ຕົວຂອງໂປຣໄຟລ໌ເນາະ ເຂົ້າໄປທີ່ແອັກເຄົາ ແລ້ວກະຕົວຂອງເພເມັນ ເຂົ້າໄປທີ່ເພເມັນເນາະ. ຫຼັງຈາກເຂົ້າມາທີ່ເພເມັນແລ້ວ ໃຫ້ຄລິກມາທີ່ແທັບບາຍຄຣິບໂຕ ໃຫ້ເຮົາທຳການຣີມູຟບັດມາສເຕີຕົວນີ້ອອກ ແລ້ວເຮົາກັບໄປທີ່ໜ້າບາຍຄຣິບໂຕອີກເທື່ອໜຶ່ງ ມັນກໍຈະໃຫ້ເຮົາເພີ່ມບັດມາສເຕີຕົວໃໝ່ເນາະ. ດຽວເຮົາຊິມາເພີ່ມບັດມາສເຕີກາດຕົວໃໝ່ກັນ ລອງເບິ່ງວ່າມັນຈະສາມາດຊື້ໄດ້ປົກກະຕິບໍ່ເນາະ. ໂອເຄເນາະ ເຮົາກໍມາທຳການເພີ່ມໂຕຂອງບັດກັນເລີຍ ແອັດກາດເຂົ້າໄປໃໝ່ ແລ້ວທຳການໃສ່ເລກບັດໃໝ່ເນາະ. ດຽວຂໍເຊັນເຊີໄວ້ກ່ອນເນາະ. ຈາກນັ້ນກໍກົດຄອນເຟີມໄປ ກໍຈະມາຮອດໜ້າການຢືນຢັນການຊຳລະ ກົດຄອນເຟີມໄປອີກເທື່ອໜຶ່ງ. ໂອເຄ ກະທຳການເພີ່ມເຂົ້າໄປສຳເລັດເນາະ ກໍຊື້ຫຼຽນສຳເລັດຮຽບຮ້ອຍເນາະ. ມາເບິ່ງໃນກະເປົາສະປອດຂອງເຮົາ ຈະມີຢູ່ 100 ເນາະ 91 ເນາະ USDT ປະມານນີ້ເນາະ. ເຮົາຈະໄປເບິ່ງຂັ້ນຕອນການຂາຍບາດນີ້ເນາະ ຂັ້ນຕອນການຂາຍ ໄປທີ່ວໍເລັດເນາະ. ເຮົາໄປທີ່ວໍເລັດກ່ອນ ແລ້ວໄປທີ່ກະເປົາຂອງສະປອດ ທຳການໂອນເນາະ ໂອນເງິນຈາກກະເປົາສະປອດເນາະ ທັງໝົດນີ້ໄປຫາກະເປົາທີ່ເອີ້ນວ່າຟັນດິງເນາະ. ກົດເລືອກໄປທີ່ທຣານສະເຟີ ຫຼືວ່າໂອນເນາະ ຈາກ Fiat and Spot ໄປຟັນດິງເນາະ. ເຮົາຈະເອົາແມັກທັງໝົດເລີຍເນາະ ແລ້ວກໍຄອນເຟີມໄປ. ຫຼັງຈາກນັ້ນເນາະ ຫຼຽນທັງໝົດກໍຈະມາຢູ່ໃນກະເປົາຂອງຟັນດິງແລ້ວເນາະ. ເຮົາຈະໄປສູ່ຂັ້ນຕອນການຂາຍກັນເນາະ ຂັ້ນຕອນການຂາຍ. ໂອເຄ ໃຫ້ເຮົາໄປທີ່ເນາະ ໃຫ້ເຮົາໄປທີ່ເທຣດເນາະ ໃຫ້ເຮົາມາເລືອກທີ່ເນີ້ຍ ແທັບເທຣດນີ້ ແລ້ວເລືອກໄປທີ່ P2P ມັນຈະປາກົດໜ້າໂຕນີ້ຂຶ້ນມາ ມັນຈະມີຫຼາຍແທັບເນາະ ລະວັງເນາະ ມັນຈະມີ Express Block ແລ້ວກະ P2P ເຮົາເລືອກມາທີ່ແທັບ P2P ເນາະ ຫຼັງຈາກນັ້ນໃຫ້ເຮົາມາປ່ຽນສະກຸນເງິນເນາະ ປ່ຽນສະກຸນເງິນຂອງເຮົາກ່ອນ ເປັນ ເຮົາຕ້ອງການຢາກຂາຍເປັນກີບ ກະເລືອກໄປທີ່ LAK ນີ້ເນາະ LAK ແລ້ວເຮົາມາກົດທີ່ Sell ເຮົາຕ້ອງການຂາຍ ກໍໄປເບິ່ງຂັ້ນຕ່ຳກ່ອນເນາະ ເຮົາໄປເບິ່ງເງິນຂັ້ນຕ່ຳກ່ອນວ່າເຂົາຮັບຊື້ຂັ້ນຕ່ຳເທົ່າໃດ ເຮົາມີຢູ່ເກືອບ 200 ເນາະ ເຮົາໄລ່ 190 ເທົ່າໃດ ມັນຢູ່ 2500 ກໍໄດ້ ປະມານ 4 ລ້ານເນາະ 4 ລ້ານ 3 ລ້ານຂຶ້ນເມືອ ເຮົາຈະຫາຮ້ານທີ່ເຂົາຮັບຊື້ 4 ລ້ານ ຫຼືວ່າ 3 ລ້ານຂຶ້ນເມືອ ໂຕນີ້ກໍໄດ້ເນາະ 2 ລ້ານເນາະ ບິນລີເນາະ ຈະໃຫ້ເຣດຢູ່ 25,750 ເນາະ ເຊິ່ງມັນຈະຕ່ຳກວ່າໄອ້ພວກທີ່ເຂົາຮັບຊື້ສູງໆເນາະ ຄືຈະຊິ 5 ລ້ານເນາະ ເຂົາຈະຮັບຢູ່ 25,800 ແຕ່ສ່ຳນີ້ກໍໄດ້ລະນະ ສົມມຸດເຮົາເລືອກຮ້ານນີ້ ບໍ່ສົມມຸດດອກ ເຮົາເລືອກອີ່ຫຼີເນາະ ເຮົາເລືອກຮ້ານນີ້ກໍກົດ Sell ໄປເນາະ ກົດ Sell ໄປ ເຮົາກໍມາອ່ານເບິ່ງກ່ອນເນາະ ມາອ່ານເບິ່ງກ່ອນ ຂອງເຂົາກໍໃຫ້ເບິ່ງຊື່ Binance ແລະ ເລກທະນາຄານຕ້ອງຕົງກັນເນາະ ແລ້ວກໍເຮົາມາເບິ່ງປະຫວັດຕ່າງໆຂອງເຂົານະ ໂຕນີ້ດຽວກົດເບິ່ງປະຫວັດເຂົາກ່ອນບາດໜຶ່ງ ປຶບ ຂອງເຂົາກໍເຄີຍຊື້ຂາຍມາຜ່ານມາເນາະ ນີ້ ເຄີຍບາຍເຄີຍຊື້ ຄືຟີດແບັກກະເຮັດທຸລະກຳໄວ້ຕ່າງໆ ເຮົາກໍມາອ່ານເບິ່ງຣີວິວຂອງເຂົາກ່ອນ ປອດໄພ ເຊື່ອຖືໄດ້ ຫຍັງປະມານນີ້ເນາະ ເບິ່ງໂປຣໄຟລ໌ຂອງເຂົາ ຄືຢູ່ດ້ານເທິງເຂົາຈະວ່າເທຣດໄປທັງໝົດ 50,266 ເນາະ ໃນ 30 ວັນນີ້ ມີການເຮັດທຸລະກຳການຊື້ຂາຍມາແລ້ວ 3,875 ເທື່ອເນາະ ອັດຕາຄວາມສຳເລັດຄື 100 ເປີເຊັນເນາະ ເຊື່ອຖືໄດ້ ເຮົາກໍທຳການນະ ກົດແມັກໄປເລີຍ ເຮົາຈະຂາຍທັງໝົດເນາະ 4 ລ້ານ 9 ແສນເນາະ ທຳການກົດ Sell USDT ໄປ ເຮົາກະລໍຖ້າເນາະ ມັນຈະມີຊ່ອງແຊັດຢູ່ດ້ານຂ້າງນີ້ ເຮົາກະລໍຖ້າໃຫ້ເຂົາໂອນເງິນເນາະ ເຂົ້າມາຫາໂຕຂອງບັນຊີຂອງເຮົາ ໂອເຄເນາະ ຫຼັງຈາກທີ່ເຂົາທຳການໂອນເງິນເຂົ້າບັນຊີຂອງເຮົາລຽບຮ້ອຍແລ້ວ ເຮົາກວດກາ ມີຂໍ້ຄວາມ ມີຍອດເງິນເຂົ້າໃນບັນຊີຂອງເຮົາລຽບຮ້ອຍເນາະ ມັນກໍຈະປາກົດເປັນ ມັນຈະໂຊເນາະ ສະແດງໜ້າຕານີ້ຂຶ້ນມາເນາະ ໜ້າຕາຕົວຂອງການທຸລະກຳ ການເຮັດ payment receive ຫຍັງຕ່າງໆເນາະ ຂຶ້ນມາໃຫ້ເຮົາ ເຮົາກໍທຳການ ໃຫ້ເຮົາທຳການກົດໄປທີ່ payment receive ນີ້ ຈາກນັ້ນແລ້ວກໍຕິກເນາະ ຕິກ I have verified ຕົວນີ້ເນາະ ທຳການກົດ confirm release ກໍຄືປ່ອຍຫຼຽນອອກໄປ ຫຼັງຈາກນັ້ນມັນຈະຂຶ້ນໂຊເປັນ security verify ເນາະ ໃຫ້ເຮົາ verify ຕົວຂອງລະຫັດການຢືນຢັນຕ່າງໆເນາະ ເພື່ອຄວາມປອດໄພເນາະ ຈາກນັ້ນກະສົ່ງອີເມວເຂົ້າໄປເນາະ ເອົາລະຫັດ OTP ມາວາງໃສ່ເນາະ ຫຼັງຈາກນັ້ນກະສຳເລັດເນາະ successfully sold ເນາະ ການຂາຍຖືວ່າສຳເລັດ ກະໄດ້ຮັບເງິນເປັນທີ່ລຽບຮ້ອຍ ກໍຖືວ່າຈົບຂັ້ນຕອນທັງໝົດເນາະ ກໍເປັນທຣິກແບບນີ້ເນາະ ເຂົາຈະສົ່ງ ເຫັນບໍ່ ເຂົາຈະສົ່ງສະລິບວ່າເຂົາໂອນເຂົ້າບັນຊີຂອງເຮົາລຽບຮ້ອຍເນາະ ກະປະມານນີ້ເນາະ ລອງເອົາໄປໃຊ້ງານກັນເບິ່ງ.